ຄົນລາວດ້ວຍກັນແທ້ໆ ທຳໄມໃຈດຳຂະໜາດນີ້? ໃນທີ່ສຸດກໍພໍ້ກັບຕົວເອງ ກັບການຖືກໄລ່ອອກຈາກທີ່ທຳງານກາງຄ່ຳກາງຄືນເລີຍ. ເຄີຍເຫັນແຕ່ໃນຄລິບ ເຄີຍເຫັນແຕ່ໃນໂຊຊຽວ ມາມື້ນີ້ພໍ້ກັບຕົວເອງຈະໆ. ມັນຈະເປັນບົດຮຽນອັນຍິ່ງໃຫຍ່ສຳລັບຂ້ອຍເລີຍ. ກໍຄືຍ້ອນໄປວັນທີ 8 ເດືອນ 7 ປີ 2026 ເຈົ້າຂອງເອງມີອາການເຈັບຕັ້ງແຕ່ວັນທີ 6 ເດືອນ 7 ປີ 2026 ພຸ້ນ. ແລ້ວບາດນີ້ແຈ້ງມາວັນທີ 7 ກໍເລີຍຂໍພັກນຳຫົວໜ້າ. ແລ້ວບາດທີນີ້ອາການມັນກຳເລີບຂຶ້ນ ມັນເຈັບແຮງ ກໍເລີຍວ່າຢາກຂໍລາເມືອບ້ານ ຊິເມືອກວດຢູ່ບ້ານ ຢາກເມືອຢູ່ນຳພໍ່ນຳແມ່ເຮົາເອງ. ແຕ່ວ່າຄົນອື່ນເບິ່ງກໍບໍ່ຄືພໍ່ແມ່ເຮົາເບິ່ງ ເພາະວ່າຄວາມຄິດໃນໃຈນະ ຢ້ານມັນເປັນກາງຄ່ຳກາງຄືນ ເພາະວ່າຢູ່ນຳກັນມີແຕ່ເດັກນ້ອຍ. ທຳອິດກໍລົມມາແລ້ວວ່າຊິກັບບ້ານ ແຕ່ຫົວໜ້າວ່າບໍ່ໃຫ້ກັບ. ກໍຄິດເບິ່ງ ເພິ່ນບໍ່ທັນເຫັນ ບໍ່ໄດ້ທັນຄົນ ຈັ່ງຊັ້ນຈັ່ງຊີ້ກໍຢູ່ກ່ອນ ເພາະວ່າລາວກໍບອກວ່າຊິພາໄປອີໂກເບິ່ງ ແຕ່ລາວກໍພາໄປອີ່ຫຼີ. ຕື່ນເຊົ້າມາເຈົ້າຂອງຮ້ານກໍພາໄປອີໂກເບິ່ງ ກໍຮູ້ວ່າໝາກໄຂ່ຫຼັງຕົວເອງນະອັກເສບ. ແລ້ວບັດນີ້ຄ່ຳມາຂອງວັນທີ 8 ເດືອນ 7 ເຈົ້າຂອງກໍໄດ້ມີອາການວິນຫົວ ໜ້າມືດຕາລາຍ ໂຕສັ່ນ ກໍເລີຍໄດ້ແຊັດຫາວ່າຂໍຢາກກັບບ້ານອີກເທື່ອໜຶ່ງ. ຈາກນັ້ນກໍເຈົ້າຂອງຮ້ານເອີ້ນມາລົມ ຫຼັງຈາກລົມນັ້ນບໍ່ຈັກຄຳດ່າ ບໍ່ຈັກຄຳປ້ອຍ ບໍ່ຈັກຄຳບອກໃຫ້ເຮົາຕາຍ ທັງໆທີ່ວ່າເຈົ້າຂອງເປັນຫົວໜ້າ ທັງໆທີ່ວ່າມີເຫດຜົນນະ ບໍ່ມີເລີຍ ໄລ່ລູກນ້ອງອອກຕັ້ງແຕ່ຮ້ານຫັ້ນກາງຄ່ຳກາງຄືນ ຄືຈັ່ງຕົ້ນຄລິບເລີຍ. ໃຜທີ່ຢາກຟັງຄລິບທີ່ເພິ່ນດ່າເພິ່ນເວົ້ານະ ມີ EP 2 ມີທັງຄລິບ ມີທັງແຊັດ ແຄປໄວ້ເບິດເປັນຫຼັກຖານ. ຂ້ອຍຕັ້ງໃຈແລ້ວວ່າຂ້ອຍຊິເຮັດຄລິບລົງ ເພາະວ່າການທີ່ເຮົາໄປເຮັດວຽກ ເຮົາເຮັດວຽກເຕັມເດືອນແລ້ວເຂົາບໍ່ໄດ້ເງິນ ໄດ້ເງິນກໍໄດ້ເງິນບໍ່ຄົບ ທັງໆທີ່ເຮັດວຽກເກືອບລົ້ມເກືອບຕາຍ ຈົນເຈັບຈົນເປັນເບິດເດືອນ. ຫຼັງຈາກອອກມາຍັງມີໜ້າມາແຊັດດ່າພວກຂ້ອຍອີກວ່າ ພວກຂ້ອຍກິນນັ້ນກິນນີ້ ໃຫ້ໝູ່ອອກດຽວນີ້ດຽວນີ້ ໃຜຊິມີເວລາເກັບເຄື່ອງເກັບຫ້ອງໃຫ້ເຈົ້າ? ແລ້ວມາບອກວ່າຊົ່ວທັງຫຼານ ຊົ່ວທັງສາວ ມີຄລິບມີແຊັດຈ້າ ໃຜທີ່ຢາກເບິ່ງ ໃຜທີ່ຢາກຮູ້. ໂອ້ໂຫ ນີ້ນະພີ່ນ້ອງ ກໍຄືເປັນສາວລາວເນາະ ທີ່ວ່າໄປທຳງານຢູ່ໃນປະເທດລາວເອງຫັ້ນລະ ເຊິ່ງໄປເຮັດງານຢູ່ຮ້ານຂາຍນ້ຳແຫ່ງໜຶ່ງເນາະ ຢູ່ໃນປາກເຊ ແລະ ລາວມີອາການເຈັບຫຼັງ ເຈັບຫຼັງແຮງຫັ້ນລະ ກໍເລີຍຂໍລາກັບຫົວໜ້າ ສຸດທ້າຍຖືກໄລ່ອອກ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວນະຄັບຜົມ. ລ່າສຸດເນາະ ສາວລາວອອກມາລະບາຍ ຄົນລາວຄືກັນ ເປັນຫຍັງເຖິງໃຈດຳແທ້? ເພາະສາວລາວຄົນນີ້ໄດ້ໄປເຮັດວຽກຢູ່ຮ້ານຂາຍນ້ຳແຫ່ງໜຶ່ງເນາະ ເຊິ່ງຢູ່ປາກເຊເນາະ ເຊິ່ງຢູ່ແຖວປາກເຊ ແລະ ໃນມື້ນັ້ນລາວມີອາການເຈັບຫຼັງແຮງເນາະ ເຊິ່ງເຈັບແຮງຂຶ້ນ ແຮງຂຶ້ນ ລາວກໍເລີຍໄປເອັກຊະເຣເນາະ ຫຼືວ່າຢູ່ປະເທດໄທເອີ້ນວ່າເອັກຊະເຣບໍ ຢູ່ລາວເອີ້ນເອັກໂກນະຄັບ ໄປສ່ອງເບິ່ງຫັ້ນລະເນາະ ກໍເລີຍແບບວ່າເປັນໄຂ່ຫຼັງອັກເສບ ຫຼືວ່າປະເທດໄທກໍຮຽກວ່າໄຕເນາະ ໄຕອັກເສບນະ ກໍເລີຍຂໍລາ ຂໍຢຸດເນາະ ນຳຫົວໜ້າ ທາງຫົວໜ້າກໍເລີຍບໍ່ພໍໃຈ ກໍເລີຍໄລ່ອອກທຸກຄົນ. ຖ້າເປັນແບບນີ້ນະ ຄວນທີ່ຈະຊ່ວຍເຫຼືອກັນ ຄົນລາວຄືກັນນະ ຄົນລາວຄືກັນກໍຄວນທີ່ຈະຊ່ວຍເຫຼືອກັນ. ອັນນີ້ພໍລູກນ້ອງເນາະ ເຈັບເປັນມາ ກັບໄປໄລ່ອອກແບບນີ້ ມັນຖືກຕ້ອງ ມັນສົມຄວນບໍ່? ກໍຄືສາມາດແຈ້ງຕຳຫຼວດໄດ້ນະ ແຈ້ງຕຳຫຼວດ ຫຼືວ່າໄປແຈ້ງກົມແຮງງານຢູ່ໃນປະເທດລາວຂອງເຮົາເອງກໍໄດ້ຄືກັນ ເພາະວ່າເພິ່ນກໍປົກປ້ອງຄຸ້ມຄອງຄືກັນນະ. ແບບນີ້ມັນຖືວ່າເຂົ້າຂ່າຍແບບຜິດກົດໝາຍໄດ້. ຂະໜາດຄົນລາວຄືກັນນະພີ່ນ້ອງນະ. ອັນນີ້ກໍຄືເປັນສາວລາວທີ່ແບບອອກມາເວົ້າເນາະ ແລ້ວກໍຍັງມີແຊັດມາດ່າ ຂະໜາດວ່າອອກມາແລ້ວກໍຍັງແຊັດມາດ່າ. ຄືເປັນຫຍັງຕ້ອງເປັນຂະໜາດນີ້ ຕ້ອງເອົາຂະໜາດນີ້ນະ? ຕົວເອງບໍ່ເບິ່ງແຍງເຂົາ ຕົວເອງບໍ່ຊ່ວຍເຫຼືອເຂົາ ໄລ່ເຂົາອອກແລ້ວ ພໍເຂົາອອກປຸບ ເຂົາອັດຄລິບອອກມາເນາະ ຕົວເອງກັບອອກມາເວົ້າໃຫ້ເຂົາ ອອກມາດ່າເຂົາ ແລະ ມີທ່າທີວ່າຈະຟ້ອງເຂົາອີກທຸກຄົນນະ ວ່າເຂົາໄປປະຈານຕົວເອງ ຕົວເອງນີ້ໄດ້ຮັບຄວາມເສຍຫາຍ. ກໍຄືອັນນີ້ນະ ແນະນຳສາວລາວວ່າໃຫ້ໄປແຈ້ງຄວາມເລີຍກໍໄດ້ ໃຫ້ໄປແຈ້ງຄວາມເລີຍ ໃນເມື່ອເຮົາບໍ່ມີຄວາມຜິດຫຍັງເນາະ ເຮົາບໍ່ໄດ້ໄປລັກເລັກຂະໂມຍນ້ອຍ ເຮົາບໍ່ໄດ້ໄປເຮັດໃນສິ່ງທີ່ຜິດ ໃນເມື່ອເຮົາເຈັບເປັນ ເຮົາຂໍລາເນາະ ເຮົາຂໍລາ ກໍຕ້ອງຄວນທີ່ຈະລາໄດ້ ໃນເມື່ອມັນມີເຫດຈຳເປັນ. ຖ້າເປັນທາງປະເທດໄທນະຄັບນະ ທາງນາຍຈ້າງເຂົາຈະດູແລຢ່າງດີ ຍິ່ງມາຖືກຕ້ອງຕາມກົດໝາຍ ມີປະກັນສັງຄົມນະ. ແນ່ນອນເລີຍ ຄົນທີ່ວ່າມາຖືກຕ້ອງຕາມກົດໝາຍ ມັນກໍຕ້ອງມີປະກັນສັງຄົມ. ນີ້ແຫຼະກໍຄືປະເທດໄທກັບປະເທດລາວນະ ລະຫວ່າງນາຍຈ້າງ ອັນນີ້ນະ ຖ້າເວົ້າຕົງໆເລີຍ ແນະນຳໃຫ້ມາເຮັດງານຢູ່ໃນປະເທດໄທດີກວ່າ. ໜຶ່ງມາ ຄ່າແຮງກໍສູງກວ່າອີກ, ສອງມາ ນາຍຈ້າງກໍໃຈດີອີກ, ເຂົາບໍ່ມີທາງວ່າຊິປະຊິຖິ້ມເຮົາທຸກຄົນ. ອັນນີ້ເວົ້າອີ່ຫຼີນະ ເວົ້າເລື່ອງຈິງນະ. ຍິ່ງເຈົ້າມາຖືກຕ້ອງຕາມກົດໝາຍເນາະ ນາຍຈ້າງ ເຂົາຍິ່ງຢ້ານນະ. ຢ້ານຫຍັງ? ຢ້ານແບບມັນຜິດກົດໝາຍ. ໃນເມື່ອຖືກຕ້ອງ ລູກນ້ອງມາຖືກຕ້ອງຕາມກົດໝາຍ ມີເອກະສານຄົບທຸກຢ່າງ ບໍ່ວ່າຈະເປັນບັດແຮງງານ ບໍ່ວ່າຈະເປັນຫຍັງນະ ປະກັນສັງຄົມນະ ເຂົາຍິ່ງດູແລດີ. ສະນັ້ນແລ້ວ ອັນນີ້ກໍຝາກເຖິງເນາະ ຝາກເຖິງສາວລາວວ່າ ແນະນຳເນາະ ມາເຮັດງານຢູ່ໃນປະເທດໄທດີກວ່າ ສາວນະ ແນະນຳ ຢ່າໄປເຮັດມັນແບບນັ້ນນະ. ປ່ອຍໃຫ້ມັນເຮັດຄົນດຽວນະ ນະ ແບບນີ້ມັນບໍ່ຖືກຕ້ອງ ແບບນີ້ມັນບໍ່ສົມຄວນ. ການທີ່ມາເຮັດແບບນີ້ນະ ມັນໃຈເຈີໃຈລາມກັນໂພດ. ທັງໆທີ່ເປັນຄົນລາວຄືກັນ ເປັນຫຍັງເຖິງບໍ່ຊ່ວຍເຫຼືອກັນ ບໍ່ເບິ່ງແຍງກັນ? ຂະໜາດວ່າມາເຮັດງານຢູ່ບ້ານເພິ່ນເມືອງເພິ່ນ ເພິ່ນກໍຍັງເບິ່ງແຍງເຮົາຢ່າງດີນະ ບໍ່ເຄີຍປະ ບໍ່ເຄີຍຖິ້ມລູກນ້ອງ. ອັນນີ້ກໍຄືເວົ້າຈາກປະສົບການຕົວເອງ ຄືໃນຖານະຂ້ອຍເອງກະມາເຮັດງານຢູ່ໃນປະເທດໄທກໍຫຼາຍປີນະ ເວລາເຈັບເປັນເຈົ້ານາຍເພິ່ນກໍເບິ່ງ. ສະນັ້ນແລ້ວ ອັນນີ້ກໍຝາກເຖິງເນາະ ຄົນລາວ ຖ້າເຈີເຫດການແບບນັ້ນ ກໍເຊົາຊະ ຫຼືວ່າໄປແຈ້ງຄວາມ ໄປແຈ້ງຕຳຫຼວດນະ ຫຼືວ່າໄປແຈ້ງກົມແຮງງານຢູ່ໃນອັນນັ້ນເຂດເນາະ ຢູ່ເຂດໃດລະ ເຂດຈຳປາສັກບໍ ກໍໄປແຈ້ງຢູ່ຫັ້ນ. ໄປແຈ້ງໄດ້ເລີຍ ຫຼືໄປແຈ້ງຕຳຫຼວດກໍໄດ້. ໃນເມື່ອເຂົາເທເຮົາໃນວັນທີ່ເຮົາເຈັບເປັນ ໃນວັນທີ່ເຂົາຢູ່ສະບາຍ ເຂົາເຮັດງານໃຫ້ ມື້ໜຶ່ງຫາເງິນໃຫ້ໄດ້ຕັ້ງເທົ່າໃດ ແຕ່ພໍເຂົາເຈັບເປັນ ກັບມາໄລ່ເຂົາອອກ ບໍ່ຢາກເບິ່ງແຍງ ບໍ່ຢາກປົວ ບໍ່ຢາກດູແລເຂົາ ແບບນີ້ມັນບໍ່ຖືກຕ້ອງ ມັນຜິດກົດໝາຍນະ. ຖ້າສາວລາວຄົນນີ້ເນາະ ໄປແຈ້ງຕຳຫຼວດເນີ້ຍນະ ສາມາດດຳເນີນຄະດີໄດ້ເລີຍກັບຄົນເນີ້ຍເນາະ ກັບຫົວໜ້າແບບເນີ້ຍ ຫົວໜ້າ ຫຼືວ່າເຈົ້ານາຍເນາະ ເພາະວ່າປະເທດລາວເນີ້ຍ ເຂົາບໍ່ໄດ້ຮຽກເຖົ້າແກ່ເນາະ ເຂົາຈະຮຽກຫົວໜ້າ ປະເທດລາວນະຄັບ. ນີ້ພີ່ນ້ອງເບິ່ງເອົາເລີຍ ນີ້ແຫຼະຄືການທຳງານຢູ່ໃນປະເທດລາວ ນອກຈາກບໍ່ຊ່ວຍເຫຼືອກັນແລ້ວ ກໍຍັງເປັນແບບນີ້ທຸກຄົນນະ. ກໍແນະນຳໃຫ້ສາວຄົນນີ້ເນາະ ໄປແຈ້ງຄວາມເລີຍດີກວ່ານະ ບໍ່ຕ້ອງປ່ອຍໄວ້ດອກຄົນແບບນີ້ນະ. ໃນເມື່ອເຮົາບໍ່ໄດ້ຜິດຫຍັງ ເຮົາກໍບໍ່ຈຳເປັນຕ້ອງຢ້ານຫຍັງ. ຍິ່ງເປັນຄົນລາວຄືກັນເນີ້ຍ ຍິ່ງງ່າຍທຸກຄົນ. ແນະນຳໄປແຈ້ງຄວາມໂລດ ບໍ່ຕ້ອງໄປເສຍຫົວໃຫ້ເຂົາ. ໃນເມື່ອເຮົາຜ່ານມາ ເຮົາກໍຫາເງິນໃຫ້ເຂົາໄດ້ຫຼາຍແລ້ວ ແລະ ແຖມເງິນເດືອນກໍໃຫ້ບໍ່ຄົບອີກນະ. ຍິ່ງມີຂໍ້ນະ ຍິ່ງມີຂໍ້ເວົ້າຂຶ້ນມາໄດ້ອີກ ເງິນເດືອນກໍຈ່າຍບໍ່ຄົບ ແຖມຖືກໄລ່ອອກຍ້ອນການເຈັບເປັນ. ເວົ້າເຖິງການເຈັບເປັນ ມີໃຜແດ່ຢາກເຈັບຢາກເປັນ? ບໍ່ມີ. ຜູ້ໃດກໍຢາກມີສຸຂະພາບທີ່ແຂງແຮງ ຜູ້ໃດກໍແບບຢາກຢູ່ເຢັນເປັນສຸກທັງນັ້ນແຫຼະເນາະ. ແຕ່ເຮັດຈັ່ງໃດໄດ້ ໃນເມື່ອມັນເກີດ ເຈົ້າກໍຕ້ອງຄວນດູແລເຂົາ ເບິ່ງແຍງເຂົາ ເຂົາມາຫາເງິນໃຫ້ເຈົ້າເນາະ. ອັນນີ້ກໍຄືຝາກໃຫ້ຄິດພີ່ນ້ອງ FC ຄິດກັນຈັ່ງໃດເນາະ ຝາກຄອມເມັນກັນເຂົ້າມາໄດ້ເນາະ ຫຼືວ່າກະຝາກກົດໄລກົດແຊເນາະ ອອກໄປພີ່ນ້ອງ. ຈັ່ງໃດກໍຂໍຂອບຄຸນນະຄັບຜົມເນາະ.